ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລົມຄົນສວນ Channel ເນາະ. ມື້ນີ້ລຸງສີເພິ່ນຕັດກະໂຫຼເກົ່າເນາະພີ່ນ້ອງ, ກະເບື້ອງເນາະ, ກະເບື້ອງເກົ່າ. ເພິ່ນກະຊິແທກກ່ອນເນາະນີ້, ແທກເປັນໄລຍະນີ້, ແຜ່ນໜຶ່ງໄດ້ຢູ່ສາມແຜ່ນນະພີ່ນ້ອງເນາະ. ໄປເຮັດນານຄັກ. ອັນນີ້ກະຊິເປັນເພິ່ນຕັດແລ້ວລະເນາະພີ່ນ້ອງເນາະ, ຊິປະມານນີ້ເນາະພີ່ນ້ອງເນາະ. ກະເບື້ອງເກົ່າເນາະພີ່ນ້ອງເນາະ, ມີປະໂຫຍດ ມີປະໂຫຍດຫຼາຍຢ່າງພີ່ນ້ອງ, ເຮັດນານຜັກ ອ້ອມສວນ ລ້ຽງກົບກະໄດ້ພີ່ນ້ອງ. ອັນນີ້ເຮົາຊິເຮັດນານຜັກເນາະ ຫຼືວ່ານານປູກໝາກຕ້ອງໝາກແຕງເນາະພີ່ນ້ອງເນາະ. ນີ້ເນາະ ຫຼັງຈາກທີ່ລຸງສີເພິ່ນຕັດກະເບື້ອງເນາະ, ເພິ່ນກະຊິມາເຮັດນານແບບນີ້ພີ່ນ້ອງ. ເພິ່ນກະຊິມາເຮັດນານແບບນີ້ເນາະ. ນີ້ກະເບື້ອງເພິ່ນກະຂຸດໃສ່ດິນແບບນີ້ແໜ້ນດີພີ່ນ້ອງ, ບໍ່ໄດ້ຕອກໄມ້ຄ້ຳເນາະ, ບໍ່ໄດ້ຕອກໄມ້ຄ້ຳພີ່ນ້ອງ, ແຕ່ມັນແໜ້ນເນາະ, ເພິ່ນຂຸດແລ້ວກະຝັງດິນເນາະ. ນີ້ເພິ່ນກະເອົາຂີ້ດິນເນາະ, ເພິ່ນກະເອົາຂີ້ດິນເນາະ, ເອົາຂີ້ດິນ ເອົາຂີ້ໝູມາໃສ່ເນາະ, ເພິ່ນກຽມນານໄວ້ ແຕ່ຍັງບໍ່ທັນປູກພີ່ນ້ອງ, ແຕ່ຍັງບໍ່ທັນປູກພີ່ນ້ອງເອີຍ. ເພິ່ນຍັງໝັກດິນໄວ້ກ່ອນເນາະ, ແລ້ວເພິ່ນຍັງມາປູກ. ຍາວເນາະ ເພິ່ນເຮັດນີ້ແໜ້ນດີຂະໜາດພີ່ນ້ອງເອີຍ, ບໍ່ຕີງເລີຍນີ້, ເພິ່ນເຮັດຄັກອີ່ຫຼີ. ມີປະໂຫຍດຫຼາຍເນາະພີ່ນ້ອງເນາະ, ກະເບື້ອງເກົ່າບໍ່ຕ້ອງຖິ້ມພີ່ນ້ອງ, ເອົາມານຳໃຊ້ປະດິດສ້າງໄດ້ພີ່ນ້ອງ. ນີ້ ເພິ່ນເຮັດນານໝາກແຕງເນາະພີ່ນ້ອງເນາະ, ເພິ່ນຊິປູກໝາກແຕງນີ້. ເພິ່ນຊິປູກໝາກແຕງ ໝາກແຕງ ໝາກຖົ່ວເນາະ. ວານນີ້ເພິ່ນກະໄປເອົາຂີ້ແບ້ກັບແກບເນາະພີ່ນ້ອງເນາະ, ນີ້ ເອົາມາເປັນຄັນລົດ ຫຼືວ່າຊິເຮັດເບື້ອງນີ້ອີກນີ້ພີ່ນ້ອງ. ອັນນີ້ກະຊິເປັນ ບໍ່ແມ່ນແກບເນາະພີ່ນ້ອງເນາະ, ມັນເປັນຂີ້ເລື່ອຍເນາະ, ຂີ້ເລື່ອຍທີ່ເພິ່ນເລື່ອຍໄມ້ຫັ້ນເນາະ, ແລ້ວມັນຊິເປັນ ເພິ່ນໝັກໄວ້ເນາະ. ນີ້ ເຮົາບໍ່ມີຂີ້ແກບເນາະ, ເຮົາກະເອົາອັນນີ້ກະໄດ້ພີ່ນ້ອງ. ມັນເປື່ອຍ ມັນຫຍັງ ມັນກະເປັນຝຸ່ນເນາະ, ເປັນຂີ້ເລື່ອຍທີ່ເພິ່ນເລື່ອຍໄມ້ເນາະ. ຕາຍນີ້ ໂຕຕັບຕາຍຢູ່ນີ້ ນີ້ເນາະ. ອັນນີ້ກະຊິເປັນຂ ຂີ້ແບ້ເນາະ ຂີ້ແບ້ໄປເອົາຢູ່ບ້ານໃນເນາະ ເພິ່ນກໍຊິມາເຮັດໜານຢູ່ແຖວນີ້ແຫຼະພີ່ນ້ອງ. ນີ້ ເອົາ ຄລິບນີ້ກໍຈົບພຽງເທົ່ານີ້ພີ່ນ້ອງ. ຂໍຂອບໃຈສຳລັບຜູ້ຕິດຕາມຮັບຊົມເນາະ. ຂໍຝາກຊ່ອງໃບລົມຄົນສວນ Channel ແດ່ເດີພີ່ນ້ອງເນາະ. ເອົາ ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ.